ບໍລິສັດຂອງມໍຣິສັນ ມີແຕ່ພວກກຸ່ມທີ່ບໍ່ເຂົ້າໃຈແຫຼະ ວ່າເຮົາເປັນຜູ້ຮັບຜິດຊອບແນວນັ້ນແນວນີ້. ກຸ່ມບໍ່ມີເງິນເຂົາຊິໃຫ້ເຮົາດອກ ດີບໍ່ດີມັນເກັບເອົານຳແຕ່ເຈົ້າ ຈ້າງຄ່າລົດ ຄ່ານ້ຳມັນລົດ ແມ່ນບໍ່? ແນ່ ແລ້ວມາແລ້ວໃຜຊິເປັນຜູ້ເອົາເງິນໃຫ້? ຄັນປໍເຮີ ຄັນສຸນາລີບໍ່ເອົາເງິນໃຫ້ ບໍ່ມີໃຜຮັບຜິດຊອບໄດ້ເງິນໃຫ້ພວກເຮົາທັງວັນນີ້. ຂ້ອຍກໍຄືກັນ ຂ້ອຍກໍມີໃນນີ້ຄືກັນ ແຕ່ວ່າຂ້ອຍບໍ່ມາຄືໃນນີ້ ຂ້ອຍມາແບບນິ້ມໆ ມາແບບວ່າເຂົ້າໃຈ ໃຫ້ຟັງເບິ່ງ ໃຫ້ເຂົ້າໃຈກ່ອນ ໃຫ້ເຮົາຮູ້ວ່າ ແລ້ວປໍເຮີກໍບໍ່ໄດ້ປະຕິເສດເຮົາ ສຸນາລີກໍບໍ່ໄດ້ປະຕິເສດວ່າເຈົ້າບໍ່ມີເງິນດອກໃນນີ້ ເຈົ້າຊິມາຫຍັງຫັ້ນ ມັນກໍບໍ່ໄດ້ເວົ້າ ມັນກໍບອກຂ້ອຍຮູ້ ເງິນພວກເຈົ້າສ້າງອັນນີ້ ຂ້ອຍເອົາມາ ຂ້ອຍສ້າງແຫຼ່ງທ່ອງທ່ຽວ ແຫຼ່ງສ້າງ ເຮັດອັນນ່າ ໂຮງງານເຂົ້າປຸ້ນ ເຮັດໂຮງງານສີເຂົ້າ ເຮັດໂຮງງານນ້ຳດື່ມ ເຮັດບອກອັນນ່າ ປອດສານພິດອັນເນາະ ອັນຜັກ ແລະເຮັດແຫຼ່ງທ່ອງທ່ຽວ ແມ່ນເງິນເຮົາເຈົ້າປ່ອຍ ເຮັດເພື່ອວ່າຢາກໄດ້ ໃຫ້ມີຄົນມາເຮັດມາສ້າງນັ້ນ ອັນນັ້ນນະ ມາເອົາເງິນປັນກັນ ເພິ່ນເຮັດແນວນັ້ນ ມັນບໍ່ມີ ແລ້ວບໍ່ໄດ້ເຮັດເດ້ ເພາະວ່າຂັ້ນເຄື່ອງແຈ້ງ ຕະກີ້ກໍໄດ້ແຫຼະເນາະ ແຕ່ຂ້ອຍເຂົ້າແຕ່ 2014 ແຕ່ມີຄົນໝື່ນກວ່າຄົນ ຂ້ອຍເຂົ້າມາແລ້ວ ຂ້ອຍກໍໄດ້ຄູ່ເດືອນໄດ້ 30 ລ້ານ 20 ລ້ານ 13 ລ້ານ ຂ້ອຍກໍໄດ້ຄູ່ເດືອນ ຄູ່ເດືອນ ແຕ່ມາໄລຍະເດືອນໜຶ່ງຂອງປີກາຍນີ້ບໍ່ໄດ້ ບໍ່ໄດ້ ຂ້ອຍກໍມານີ້ ຂ້ອຍກໍທ່ຽວມາ ທ່ຽວມາ ຂ້ອຍມາມື້ໜຶ່ງສາມມື້ຕໍ່ແສນ ສາມມື້ຕໍ່ແສນ ລົດຂ້ອຍກິນນ້ຳມັນມື້ໜຶ່ງ ຂ້ອຍກໍມາຍ້ອນວ່າຢາກຮູ້ເຫດຜົນຂອງມັນ ແຕ່ມາຮູ້ເຫດຜົນຂອງມັນແລ້ວຊີ້ ຂ້ອຍຈຶ່ງອະທິບາຍໃຫ້ພວກເຈົ້າຟັງ ແຕ່ໃນຫັ້ນບໍ່ແມ່ນຊິມາລະດົມໃຫ້ເຈົ້າເມືອດອກ ຊິຖ້າກໍສຸດແລ້ວ ຊິບໍ່ຖ້າກໍສຸດແລ້ວ ແຕ່ເວົ້າໃຫ້ຟັງ ບໍ່ມີໃຜຮັບຜິດຊອບເງິນເຮົາ ນອກຈາກປໍເຮີກັບທ່ານສຸນາລີ ເຂົາຮັບຜິດຊອບ ຈ່າຍເງິນເຮົານະ ແຕ່ວ່າເຂົາຊິໃຊ້ບໍ່ ຄັນຖ້າວ່າເຈົ້າຂຽນໃບລາອອກ ເຂົາຕ້ອງໃຊ້ ບໍ່ໃຊ້ບໍ່ໄດ້ ຈັບເຂົ້າຄຸກ ຫຼືວ່າຂ້າຖິ້ມກໍໄດ້ ຄັນມັນເຫຼືອບາກເອົາແຮງ ແຕ່ວ່າມັນຍອມໝົດ ມັນຍໍມືໃສ່ແຕ່ເຈົ້ານີ້ ເອົາ ຂ້ອຍຂໍໃຊ້ເດີ ແຕ່ຂ້ອຍຂໍເວລາຫາເງິນນະ ໃຊ້ແຕ່ຜູ້ລະໜ້ອຍ ຕາມທີ່ຂ້ອຍໄດ້ ຄືກັບເຂົາຢືມເງິນເຮົາແລ້ວເຮົາໄປຟ້ອງສານນະ 50 60 ລ້ານ ເຂົາກໍວ່າຊິໃຊ້ ໃຊ້ເດືອນເທົ່າໃດ ໃຊ້ເດືອນໜຶ່ງ 200,000 ສົມມຸດວ່ານະ.